ມາ ມາທຸກຄົນ ໂອ້ຍ ຝົນຕົກແຮງ ແຕ່ວ່າເຮົາມາເຮັດຂອງກິນນຳກັນເນາະ. ມື້ນີ້ເຮັດຕົ້ມຍຳປາ ປາກໍເປັນປາດອກໄມ້ເດີ ປາໜັງເນາະ. ມາເບິ່ງນຳກັນເລີຍ. ຕອນນີ້ເຮົາກໍມາຕົ້ມນ້ຳກ່ອນເນາະ ຕົ້ມປຸງກ່ອນຫັ້ນແຫຼະ ໃສ່ຫົວສີໄຄ ໃສ່ໝາກເຜັດກ່ອນ ຕົ້ມໃຫ້ມັນຫອມ ແລ້ວກໍເຮົາຈຶ່ງເອົາວັດຖຸດິບເຮົາລົງເນາະ. ອັນນີ້ກໍແມ່ນໝໍ້ຫຸງເຂົ້າ ໂອ້ຍ ຮ້ອນ ຮ້ອນ ຮ້ອນ. ອັນນີ້ແມ່ນວັດຖຸດິບເຮົາ ແມ່ນ ກໍຊິມີເຫັດເນາະ ປາດອກໄມ້ເນາະ ກຳລັງຊິລ້າງ ແລ້ວກໍອັນນີ້ແມ່ນຫອມ ກໍຊິມີຫອມບົ່ວ ຫອມປ້ອມ ແລ້ວກະບົວລະພາ ໂອ້ຍ ເກືອບລືມ ແລ້ວກະຂະໜໍ່ຕົ້ມຍຳທີ່ກຽມມາເນາະ. ນີ້ ຖ້າວ່າໝໍ້ນີ້ຟົດຫອມໆຄັກໆແລ້ວ ເຮົາກໍເອົາລົງໄປ. ມາ ຫຼັງຈາກໝໍ້ຟົດຫອມໆໄດ້ທີ່ແລ້ວ ເຮົາກໍເອົາຂະໜໍ່ຕົ້ມຍຳລົງໄປ ນີ້ເລີຍ ຕາມດ້ວຍຂະໜໍ່ທີ່ບໍ່ຕົ້ມຍຳໄວ້ ຂະໜໍ່ທຳມະດາເນາະ ຂະໜໍ່ລົດໝູ. ຕົ້ມໃຫ້ຫອມໆ ແລ້ວເຮົາກະຊິເອົາເຫັດລົງໄປເນາະ. ຫຼັງຈາກກະວ່າຂະໜໍ່ສຸກແລ້ວເນາະ ເຮົາກະເອົາເຫັດທີ່ເຮົາລ້າງແລ້ວລົງໄປເລີຍ. ນີ້ ເຂົາເອີ້ນເຫັດຖ້ວຍບໍ ຫຼືວ່າຈັ່ງໃດເນາະ? ໄດ້ຍິນເພິ່ນວ່າ ເພິ່ນພາເອີ້ນ. ດຽວຫຼັງຈາກເຫັດສຸກແລ້ວ ແລ້ວເຮົາກໍຊິເອົາປາລົງໄປ ຖ້າກ່ອນ. ຫຼັງຈາກທີ່ເຫັດສຸກແລ້ວ ເຮົາກໍເອົາປາທີ່ເຮົາລ້າງແລ້ວລົງໄປເລີຍ. ເດີ ກິນນຳກັນທຸກຄົນ. ຍັງບໍ່ທັນສຸກດອກຫວາ ບັດສຸກແລ້ວມາກິນນຳກັນເດີທຸກຄົນ. ນີ້ ປາເຮົາກໍລ້າງສະອາດຮຽບຮ້ອຍ ຮັບປະກັນຄວາມສະອາດເລີຍເນາະ. ແລ້ວເຮົາກໍຊິລໍຖ້າແຫຼະ ຫຼັງຈາກປາສຸກແລ້ວ ເຮົາກໍເອົາຜັກ ເປັນຜັກຫອມເນາະ ລົງໄປ. ມາ ຫຼັງຈາກປາສຸກແລ້ວ ເຮົາກໍເອົາຜັກທີ່ເຮົາລ້າງແລ້ວຮຽບຮ້ອຍເນາະ ມາໃສ່ເລີຍ. ຝົນກໍເລີ່ມຕົກແຮງຂຶ້ນມາຄືນແລ້ວເນາະ. ຈັກໜ້ອຍກໍຊິກິນເຂົ້າທ່າມກາງສາຍຝົນຕິນີ້. ເຂົ້າເຈົ້າເຮົາກໍສຸກຮຽບຮ້ອຍນີ້ ຂາວໆຫອມໆ ເປັນຕາແຊບເນາະ. ມາເດີທຸກຄົນເດີ ມາກິນນຳກັນເນາະ. ໃກ້ຊິແລ້ວແລ້ວ ສຸກແລ້ວທຸກຄົນ. ເປັນຈັ່ງໃດໜ້າຕາ ເປັນຕາກິນຢູ່ບໍ່ນໍ? ພໍເປັນພໍ່ຄົວໄດ້ນຳເຂົາຢູ່ບໍ່? ພໍ່ຄົວຈຳເປັນເດີ. ເວົ້າກໍບໍ່ເກັ່ງ ເຮັດກິນກໍບໍ່ເກັ່ງ. ລອງມາຊີມເບິ່ງເນາະ ມັນຊິແຊບບໍ່ເດ. ແຊບເຕີບ. ສຳລັບຄລິບນີ້ ຂອບໃຈທຸກຄົນທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເດີ. ໂອ້ຍ ແຊວແທ້ນຳບັດນີ້ ໄດ້ຍິນຢູ່ບໍ່ນໍ? ເອົາ ໄປແລ້ວ ບາຍບາຍ.